ກະບອກນ້ອຍ. ລາວກໍຫວ່ານເອົາເນາະ. ເອີ ຫວ່ານ ຫວ່ານຕົວນີ້ລະຫວ່ານ. ເອົາ ພີ່ນ້ອງມາ ສະບາຍດີພີ່ນ້ອງ. ທັກທາຍສະບາຍດີກັບບັນຍາກາດຄ່ອຍຄ່ຳຍາມແລງພີ່ນ້ອງ. ຕອນນີ້ກໍ 3 ໂມງແລ້ວພີ່ນ້ອງ. ພາພີ່ນ້ອງມາຫາຈອບປາຄືເກົ່ານະ. ກີ້ນີ້ເຮົາລົງມາຈອບເບິ່ງ ປາແລ່ນພີ່ນ້ອງ ນ້ຳມາເພີ່ມນະ. ເພາະວ່າມື້ນີ້ເຮົາບໍ່ໄດ້ໄປຢອດເຂົ້າເດ້ ມາເຝົ້າງົວເຝົ້າຄວາຍ ກໍເລີຍລົງມາຈອບເບິ່ງປາ ກໍເຫັນປາແລ່ນນະ. ບ່ອນເກົ່າເຮົາຄືເກົ່າພີ່ນ້ອງ ແຫໂຕເກົ່າໂຕເດີມເຮົາ. ມັນຢາກລົມພີ່ນ້ອງ ມັນຂຶ້ນມາຮອດແຖວນີ້ແລ້ວ ມັນບໍ່ເຫັນໂລດ. ຄັນມັນລົມນີ້ມັນບໍ່ເຫັນໂລດເດ້. ຖືກບໍ່ນໍ? ວ່າຕິອອກ. ໂອ້ ມືດຄືກັນເດ້. ໂອ້ຍ ບໍ່ອອກ ບໍ່ອອກ. ຍັງໝານຢູ່. ໂຕໜຶ່ງ ໂຕໜຶ່ງ. ຍັງໝານຢູ່ພີ່ນ້ອງ. ປາກະບອກບໍ່ໃຫຍ່ປານໃດ. ໄດ້ໂຕໜຶ່ງ. ນີ້ ໝານ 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 ໝານ. ຂອງນ້ອຍເດ້ບັດນີ້ນະ. ມີຫຍັງຫັ້ນນະ? ແມງວັນຄືຕອມພີ່ນ້ອງ. ໄກ່ຕາຍຊັ້ນນະ ເປັດຕາຍພີ່ນ້ອງ. ໂອ້ ເປັດຜູ້ໃດເຮັດໄປແລ້ວ. ໂຕໜຶ່ງ ໄດ້ໂຕໜຶ່ງອີກແລ້ວທຸກຄົນ. ມັນຂຶ້ນມາເທື່ອລະໂຕເດ້ ໂຕທີສອງແລ້ວນີ້. ມານ ມານ ມານ. ປ່ຽນບ່ອນໃໝ່ກ່ອນພີ່ນ້ອງ. ກີ້ນີ້ເຮົາຈອບໃນເທິງນີ້ ມັນຂຶ້ນໄປນະຫັ້ນແຫຼະເດ້. ເຫັນບໍ່ ບ່ອນໄມ້ອັນນັ້ນນະ ລິບເຂົ້າກາງແລ້ວບໍ່ເຫັນຈັກເທື່ອ. ເມື່ອຍໜຶ່ງແຫຼະ. ກີ້ນີ້ເຮົາລົງໄປບ່ອນລຸ່ມນະ ໄປເຫັນເຂົາເຈົ້າລອງມອງ ແລ້ວກໍພໍດີພວມປາມັນແລ່ນຂຶ້ນມາເລີຍ. ໄດ້ໂຕໜຶ່ງແລ້ວ ຄໍມັນຫອມນີ້ຮະ ຕື່ນດີເດ້ນີ້. ຈັກເຂົາເຈົ້າໄປໃສນະ ເມື່ອກີ້ເຮົາເຫັນເຂົາເຈົ້າລອງມອງຫັ້ນແຫຼະ ບ່ອນເຂົາເຈົ້າຕຶກປົງສະດຸ້ງໄວ້ນະ. ມັນເປັນໂງ່ນຫີນນີ້ ມັນແລ່ນຂຶ້ນມານີ້ແຫຼະ. ເສັດເຮົາແລ້ວໂຕໜຶ່ງ. ມາ ໂຕໃຫຍ່ປານໃດນີ້ ປາກະບອກນ້ອຍ. ໂຕທີຫ້າ ມານ ມານ ມານ. ເປັນຄືນນີ້ ມັນຂຶ້ນມາອີກແລ້ວເດ້. ແບບນີ້ຊິເຫັນງ່າຍຢູ່ເດ້ນີ້. ດຽວຊັກໄວ້ກ່ອນ. ຂວດຜົງມັນ ມັນບໍ່ຢາກເລິກປານໃດນະ. ໂອເຄ ສ່ຳນີ້ ຈວດເລີຍບາດນີ້. ປານະມັນຂຶ້ນມາຢູ່ພີ່ນ້ອງ ແຕ່ວ່າມັນຂຶ້ນມາບ່ອນເລິກໆນະ ບ່ອນແຖວອັນປາຍໄມ້ ມັນຈົມນ້ຳນະ ມັນບໍ່ຂຶ້ນມາແຖວນີ້. ປາມັນໂຕບໍ່ໃຫຍ່ເດ້ ເຮົາເຫັນເປັນຄື້ນແຕ່ບໍ່ເປັນຫົວ ເຮົາເລີຍບໍ່ຕຶກ. ເມື່ອກີ້ຫັ້ນເຂົາເຈົ້າຂ້າມໄປຂ້າມມາກະ ມັນເຕັ້ນຢູ່ເດ້ ເຕັ້ນບ່ອນກາຍທົ່ງແຍງຫັ້ນນະ ຂຶ້ນມາ ສີຂຽວໆ ບ່ອນເຂົາສະດຸ້ງ. ນ້ຳມາພີ່ນ້ອງເອີຍ ເຮົາຈຸ່ມຂອງໄວ້ນະ ບໍ່ໄດ້ເລິກປານໃດ ນ້ຳຖ້ວມຂຶ້ນບັກຫຼາຍໆນະ. ເຂົາເຈົ້າພາກັນໄລ່ງົວພີ່ນ້ອງ ກີ້ນີ້ເຮົາກໍໄປໄລ່ຊ່ອຍເຂົາເຈົ້າໄດ້ ກີ້ນີ້ໃນປ່າບໍ່ໄດ້ ເຮົາເລີຍມາຈອບປາໃນນີ້ແຫຼະ. ງົວມັນລັກນະ. ໝຸ່ນປ່າເດ້ຮະ. ໂອ້ ມັນແລັດຮອດຫ້ວຍແລ້ວພຸ້ນ. ໂອ້ ມັນສຳຄັນເນາະໂຕນີ້. ໄດ້ເວລາເກັບອຸປະກອນເຮົາແລ້ວພີ່ນ້ອງ. ມັນຂຶ້ນແຕ່ຂ້າງນະຮະ ປາມັນກໍໂຕບໍ່ໃຫຍ່ ມັນກໍເລີຍອັນນັ້ນໄດ໋ ແນມບໍ່ຢາກຄ່ອຍເຫັນນະ. ຊິໄດ້ຈັກໂຕ. ສອງ ສີ່ ຫົກ ເຈັດໂຕ ໄດ້ເຈັດໂຕພີ່ນ້ອງ. ໄປ ບັດນີ້ພໍ່ກໍຖ້າຢູ່ຖຽງພຸ້ນ ດຽວລາວຊິເມືອປະເຮົາ ຊິໄດ້ຍ່າງນະ ມາໃຫ້ກິນຢູ່ເຮືອນພຸ້ນແຫຼະ. ເຂົ້າເຮົາອອກແລ້ວເດີທຸກຄົນເດີ ເຂົ້າທີ່ວ່າເຮົາຢອດຫັ້ນເດ້. ໂຕນ້ຳຂັງນະ ຈັກຊິໄດ້ສ້າມໃໝ່ກໍບໍ່ຈັກພຸ້ນ ກຳລັງຂຽວຂົ້ວນົວຢູ່. ແມ່ນລະເມືອປະເຮົາລະບໍ່ ອີ່ພໍ່ກໍໄດ້. ມັນເປັນປາໂຕນ້ອຍທຸກຄົນເອີຍ ມັນເລີຍແບບມັນແລ່ນຂຶ້ນທາງອັນບ່ອນມັນເລິກນະ ເຮົາເລີຍບໍ່ເຫັນນະ. ດຽວເກັບເອົາໝາກຖົ່ວມາຕຳກ່ອນພີ່ນ້ອງ. ອີ່ຈອຍມັນບໍ່ໄດ້ສີດແລ້ວຫວາເນາະນີ້ ສີດເອົາອີກແລ້ວ. ຄືຊິບໍ່ໄດ້ສີດດອກເນາະ ເປັນກະຫງ່ອງແຫງ່ງໆຢ່າງນີ້ເນາະ. ເອີ ໄດ້ເພຍຂຶ້ນເລີຍນີ້ ນີ້ບໍ່ໄດ້ສີດແລ້ວທຸກຄົນ ເພຍຈັບນີ້ ໝາກຖົ່ວເອື້ອຍເພິ່ນປູກ. ເອົາມາຕຳກັບປີ້ງປາ. ເອີ ເຄື່ອງຂອງແລ້ວເຮົາເດ້ ຈັກມັນຫຍັງມາເຈາະມັນເດ້. ອ່ະ ໂອເຄແຫຼະ ໄດ້ຫ້າຫົກເຈັດໝາກນີ້. ໄປ ລຸຍເລີຍພີ່ນ້ອງ ໝວກມາແຕ່ບ້ານ ເຮົາຖືໄປໃສ່ເຮືອປະ. ເງິນກໍໄປໄດ້ຢູ່ບໍ່ຄຸ້ມເລີຍເນາະພີ່ນ້ອງ. ລັດກັນນາເມືອ ອັນນີ້ຍອດເຮົາ ເຈົ້າຍອດທີ່ ຫຍ້ານີ້ອ່ອນ ໄດ້ຢູ່ແຫຼະ ໃສ່ເຫຼັກໜຶ່ງກໍບໍ່ໜາ ອ້າໂດ ບືນທັງໃສ່ເຫຼັກສາມ. ຕອນເຮົາມາກໍມີໂຍນ ອັນຊ່ວງຍາມແລ້ງ ລະພາເຮົາໂຍນລົງຄະນານີ້ແຫຼະ ເດີຄະນານັ້ນແຫຼະ ແຄ່ແຕ່ບໍ່ມີເຂົ້າ ແຕ່ລະເບິດ ເອົາ ບໍ່ໄດ້ຕີ ລາວກໍຫວ່ານເອົາເນາະ. ເອີ ຫວ່ານ ຫວ່ານຕົວນີ້ລະວ່າມັນຊິດຳມານຳ. ຫວ່ານເອົາ ດຳນຳ ດຳນຳ ຫວ່ານນຳ ລາວກໍໄດ້. ເອີ ສອງຄົນ. ໂອ້ ນ້ຳແຖວນາລາວນີ້ກໍໂອ່ງດີເນາະ ແບບມັນເກັບນ້ຳດີນະ. ນີ້ຕາດຳເອີຍ ຄົນສວຍ ເອີ ນີ້ໆໆໆ ຄົນສວຍ ກິນເຂົ້າແລ້ວແມ່ ຄົນສວຍນີ້. ສີ່ໂຕ ໂຕນີ້ມັນເຂົ້າມາບ້ານທຸກຄົນເອີຍ ມັນໄປຫາອາບນ້ຳເດ້ ຄົນສວຍເຮົານີ້. ຫຍັງບັກຫຼ້າ ຮະ ມາ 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 ບັກແດງອັນນີ້ນະ. ຢ້ານພຽງລູກ. ດຽວໄປຫາເຫັດກິນກ່ອນທຸກຄົນ ມາຮອດບ້ານແລ້ວ. ດຽວຕຳໝາກຖົ່ວກ່ອນພີ່ນ້ອງ. ໂອ້ ປີ້ງປາເຮົາໃກ້ຊິສຸກແລ້ວເດ້ນີ້. ເຮົາລົງໄປອາບນ້ຳແລ້ວແມ່ເພິ່ນຄ້າງໄວ້ຖ້າ ບໍ່ໄດ້ໃສ່ຂີ້ເດ້. ນີ້ ເອີ ກິນ ເອີ ແນວນີ້ແຫຼະບໍ ຢ່າເງາະຫຼາຍກວ່າ ເງາະເກັ່ງຂະໜາດທຸກຄົນເອີຍ ນ້ອຍໆ ນີ້ກໍໄດ້. ເອົາ ເຂົ້ານີ້ ເອົາ ກິນ ເອີ ນ້າບ່າວບໍ່ຮູ້ເດ້ວ່າຢາກຫຼືບໍ່ຢາກ ເອົາ ລຸຍ. ເອົາ ພີ່ນ້ອງມາ. ອ້າງໄວ້ໃຫ້ແມ່ກ່ອນ. ຕຳໝາກຖົ່ວຕ້ອງເຂົ້າກັບຜັກຂະແຍງ. ເອົາແມ່ ເພາະລຸຍແມ່. ຜັກຂະແຍງແຫ້ງນີ້. ຕອນໝາກເລັ່ນນີ້ເຮົາມັກແທ້ເດີທຸກຄົນ. ໂຕ ເຈັດໂຕ ບໍ່ຕົວະເຂົາເຈົ້າຊິເມືອປາກເນາະ. ມັນກໍໄດ້ບຸນກຸສົນ ໄດ້ບຸນໄດ້ກຸສົນ ແຜ່ເມດຕາ. ກິນເຂົ້າອີ່ມແລ້ວຮຽບຮ້ອຍພີ່ນ້ອງ ແລ້ວກໍນັ່ງຫຼິ້ນກັບພໍ່ກັບແມ່ແຫຼະນີ້ ໃນເຮືອນນີ້. ປາແບບວ່າເຮົາໄດ້ມາໃໝ່ໆ ແລ້ວເຮົາໄປປີ້ງນີ້ ເຮົາບໍ່ໄດ້ໃສ່ຂີ້ ມັນຂົມໆໜ້ອຍໜຶ່ງພີ່ນ້ອງ ເພາະວ່າມັນ ຕີນຄົນນີ້ ມັນຍັງຂົມບໍ່ແຮງຊ່ວງນີ້ນະ. ກໍແຊບດີເດ້ພີ່ນ້ອງ ເຂົ້າກັນດີກັບຕຳໝາກຖົ່ວນະ. ດຽວພົບພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກໍຂອບໃຈພີ່ນ້ອງທີ່ເຂົ້າມາຕິດຕາມ ແລະ ຄອຍຄອມເມັນໃຫ້ກຳລັງໃຈມາໂດຍຕະຫຼອດເນາະ. ຂອບໃຈພີ່ນ້ອງເນາະ. ບາຍບາຍ.